ສະບາຍດີທ່ານຜູ້ຊົມ, ມື້ນີ້ຊິພາທ່ານຜູ້ຊົມມາເບິ່ງໝາທີ່ມີແມັດຕິ້ງຫຼາຍ ແລະ ເປັນໝາທີ່ວ່າ ທີ່ທາງຮ້ານເຮົານີ້ ທີ່ບໍ່ເຄີຍເຮັດມາກ່ອນແບບນີ້ເນາະ, ເພາະວ່າແມັດຕິ້ງມັນຫຼາຍໂພດ, ມັນຫຼາຍຈົນວ່າມັນຫວີບໍ່ໄດ້ ແລ້ວກໍຕັດນີ້ກໍຍາກ. ສະນັ້ນແຫຼະ ເຮົາຊິມີວິທີແບບໃດເຮັດໃຫ້ມັນງ່າຍຂຶ້ນເນາະ, ແລ້ວກໍທຸກທ່ານທຸກຄົນທີ່ມີໝາອາດຈະຢາກໄດ້ເທັກນິກນີ້ນະ, ເຮົາໄປເບິ່ງນຳກັນເນາະ. ເຮົາໄປເບິ່ງໂຕໝາກ່ອນວ່າໝາມັນຊິເປັນແນວໃດກ່ອນເນາະ. ໝາໂຕນີ້ມັນກໍຈະເປັນລັກສະນະແບບນີ້ທ່ານຜູ້ຊົມ, ຈະເບິ່ງມັນ ໜັງມັນນີ້ມັນຈະແໜ້ນໜາທ່ານຜູ້ຊົມ. ເຮົາຫວີນີ້ກໍບໍ່ໄດ້ເນາະ, ຫວີກໍບໍ່ໄດ້ ເຫັນບໍ່? ຫວີບໍ່ເຂົ້າເລີຍ. ແລ້ວກໍມັນສະຕິກ ມັນແບບ ພາສາບ້ານເຮົາວ່າຈັ່ງໃດ ມັນແໜ້ນ ມັນໜາໂພດທ່ານຜູ້ຊົມ. ແລ້ວກໍໝາໂຕນີ້ມັນຈະເຕັມໂຕເລີຍເດີ ເຕັມໂຕເລີຍ ເຫັນບໍ່? ມັນຈະເຕັມໂຕເລີຍ. ແລ້ວກໍທີ່ສຳຄັນ ໝາໂຕນີ້ມັນຄັ້ງແລກທີ່ມາຮ້ານເຮົາເນາະ, ທີ່ມາຮ້ານ PTP Grooming ຄັ້ງແລກທີ່ມັນມາ, ບໍ່ຮູ້ວ່າມັນຊິເຮັດຍາກ ຫຼື ຊິເຮັດງ່າຍ. ດຽວໄປເບິ່ງນຳກັນເນາະທ່ານຜູ້ຊົມເນາະ. ກ່ອນອື່ນມາເບິ່ງໃກ້ໆກ່ອນ, ຊິພາທຸກທ່ານມາເບິ່ງໃກ້ໆກ່ອນເນາະວ່າແມັດຕິ້ງອັນນີ້ມັນແໜ້ນໜາສ່ຳໃດເນາະ. ມາເບິ່ງນຳກັນກ່ອນ ເຫັນບໍ່ທ່ານຜູ້ຊົມ? ເຫັນບໍ່? ຄວາມແໜ້ນຄວາມໜານີ້ບໍ່ຢາກໃຫ້ເວົ້າເລີຍທ່ານຜູ້ຊົມ. ເບິ່ງໜ້າມັນ ແຕ່ວ່າຄິດວ່າໝານີ້ມັນຄືຊິດີຢູ່. ເບິ່ງມັນເປັນກ້ອນເປັນກ້ອນເນາະທ່ານຜູ້ຊົມ. ມັນແບບ ອາດຈະໃຊ້ເວລາໂຕນີ້ປະມານ 2 ຫຼືວ່າ 3 ຊົ່ວໂມງ ອາດຈະແລ້ວເນາະ. ເຫັນບໍ່? ແບບມັນ ຂົນມັນແບບ ເບິ່ງ ມັນແບບຕິດຮອດໜັງເນາະທ່ານຜູ້ຊົມ. ເຫັນບໍ່? ທົ່ວໂຕເລີຍ ທົ່ວໂຕເລີຍທ່ານຜູ້ຊົມ. ທັງຂາ ທັງໂຕ ທັງຫົວ ທັງໜ້າ ເຕັມເບິດ. ບາດນີ້ລູກຄ້າ ແຕ່ວ່າດີທີ່ວ່າລູກຄ້າເຂົາໃຈສະປອດເນາະ ໃຈສະປອດ ແລ້ວກະແຮັບປີເນາະ, ເຂົາກະຄ່ອນຂ້າງຈະບໍ່ຫຍຸ້ງຍາກ. ສະນັ້ນແຫຼະ ເຮົາກະເຮັດກະຄ່ອນຂ້າງຈະສະບາຍອົກສະບາຍໃຈເນາະ. ເຫັນບໍ່? ເລັບກະຄ່ອນຂ້າງຈະຍາວໜ້ອຍໜຶ່ງນະ ເພາະວ່າເຂົາບໍ່ໄດ້ໄປກຸມເປັນປີແລ້ວທ່ານຜູ້ຊົມ. ໄປເບິ່ງວິທີເຮັດນຳກັນ. ເຮີ້ຍ ເບິ່ງໜ້າມັນກ່ອນ. ເຮີ້ຍ ຂັ້ນຕອນແລກເຮົາກໍຊິອາບນ້ຳ ເອົາໄປອາບນ້ຳກ່ອນເນາະ. ໄປອາບນ້ຳນຳກັນ ໄປເລີຍ. ແລ້ວກະການອາບ ທ່ານຜູ້ຊົມກໍເບິ່ງເອົາເນາະ, ເຮົາຈະໃສ່ແຊມພອກແຊມພູ ແລ້ວກະຄອນດິຊັນເນີ ອາບຄ່ອນຂ້າງຈະດົນໜ້ອຍໜຶ່ງເນາະ ເພື່ອວ່າເຮົາຈະໄດ້ໄປແຖໄປຫຍັງ ມັນຈະງ່າຍຂຶ້ນເນາະ. ໄປເບິ່ງ ແລ້ວຕໍ່ໄປແມ່ນຂ້າພະເຈົ້າຈະເຮັດໄວໆເນາະ, ເຮັດເປັນວິດີໂອໄວໆໃຫ້ທ່ານຜູ້ຊົມໄດ້ເບິ່ງ. ໄປເບິ່ງນຳກັນ.